ສະບາຍດີພີ່ນ້ອງ ຝັ່ງລາວ ແລະ ຝັ່ງໄທ ແລະ ກໍຕ່າງປະເທດນຳເດີພີ່ນ້ອງເດີ. ພົບກັບຊ່ອງເພັດເດືອງ Channel ຄືເກົ່າພີ່ນ້ອງເອີຍ. ກິນເຂົ້າທ່ຽງພີ່ນ້ອງເອີຍ ລາບໄກ່. ບັນຍາກາດຢູ່ທົ່ງໄຮ່ທົ່ງນາເຮົາ. ມາ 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 ແຊບໆນຳກັນນີ້ ລາບໄກ່ ລາບໄກ່. ລາບໄກ່ເດ້ ໃຫ້ພີ່ນ້ອງເບິ່ງ. ເອົາ ນີ້ແຫຼະອາຫານການກິນບ້ານນອກບ້ານນາເຮົາພີ່ນ້ອງເອີຍ. ຜັກກະມີໜໍ່ໄມ້ຕົ້ມແດ່ ມີນີ້ໜ້ອຍໜຶ່ງ ເຄືອແຂ້ນະ ໜ້ອຍໜຶ່ງພີ່ນ້ອງເອີຍ. ເອົາ ໃຫ້ພີ່ນ້ອງເບິ່ງ. ເອົາມາ ແຊບໆນຳກັນພີ່ນ້ອງມາ. ອື່ນກໍກົດໄລ ກົດແຊ ກົດຕິດຕາມເດີພີ່ນ້ອງເອີຍ ເພື່ອເປັນກຳລັງໃຈສ້າງຄລິບຕໍ່ໄປພີ່ນ້ອງເອີຍ. ບັນຍາກາດທົ່ງໄຮ່ກຳລັງຂຶ້ນແຕ່ດຳນາ. ເບິ່ງ ຊິເອົາໃຫ້ພີ່ນ້ອງເບິ່ງບັນຍາກາດໜ້ອຍໜຶ່ງ. ເອົາ ປິ່ນໃຫ້ພີ່ນ້ອງເບິ່ງ. ນີ້ທົ່ງໄຮ່ທົ່ງນາພີ່ນ້ອງເອີຍ. ເນາະ ນີ້ເດ້. ເອົາ ຊຸມບໍ່ທັນດຳເດີພີ່ນ້ອງເດີ. ມາ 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 ແຊບໆນຳກັນພີ່ນ້ອງມາ. ເຂົ້າ ມັນບໍ່ຖືກຂ້ອຍ. ຫັ້ນແຫຼະ ລູກຊາຍກໍ ໂອ້ ກິນເຂົ້າລູກເອີຍ. ມາແຊບນຳກັນພີ່ນ້ອງ. ຜັກຕິວ ບືດຜັກຕິວນີ້ ເກັບໄວ້ນຳຂ້າງຖຽງ. ບືດພີ່ນ້ອງເອີຍ ຫຼາຍ ຍາມມັນປົ່ງ. ມັນຈະໄປເກນງົວເດ້ເຮົາ ແມ່ເຈົ້າເກນເດ້ງົວຫຳ. ລາບໄກ່. ພໍ່ຈະເອົາມາຈະໃຊ້ ພໍ່ຈະເອົາມາຈະໃຊ້. ບັນຍາກາດເຢັນດີພີ່ນ້ອງ ລົມ. ຂ້ອຍເອົາແຈ່ວ. ເອົາແຈ່ວ ແຈ່ວ ແຈ່ວ ກິນນຳເດີ. ເຈົ້າຊິກິນແຈ່ວບໍ່? ຂ້ອຍຊິກິນໂຕນີ້. ແຈ່ວເຈົ້າບໍ່ກິນເຫາະ? ເຈົ້າກິນບໍ່? ຂ້ອຍຊິຂາຍໃຫ້. ຈະກິນໂຕນີ້. ນັ່ງຢູ່ ນັ່ງຢູ່. ແມ່ ໂອ້ ເຫັນອັນນີ້ບໍ່? ມັນແມ່ນນີ້ບໍ່? ແມ່ນນີ້ບໍ່? ພວກແຈ່ວ ກິນເຂົ້າ ກິນໝີ່ ມາກິນ ອູກູ ອູກູໄດ້ຫະ ອູກູໂນ. ພໍ ເອົາ ເອົາ ໂອ້ຍ ຝົນຈະຕົກມາແລ້ວພີ່ນ້ອງເອີຍ ມືດເບິດລະ ປິດຄລິບກ່ອນ ຊ່ອງໄຟຄຶ້ມໆ ມືດເບິດເດ ຝົນຈະຕົກ. ເອົາ ກໍປິດຄລິບພີ່ນ້ອງ.